ງສັນຕິບານ ປກສ ແຂວງຫົວພັນ ໄດ້ຈັດກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໄດ້ຈັດຂຶ້ນໃນວັນທີ 17 ກໍລະກົດ 2026 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໂດຍການເປັນປະທານຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີບັນດາທ່ານຫົວໜ້າຫ້ອງ, ຮອງຫ້ອງ, ຫົວໜ້າພະແນກ, ຮອງພະແນກ, ແຂກຖືກເຊີນ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງສັນຕິບານເຂົ້າຮ່ວມ. ໃນພິທີ ພັນໂທ ພວງທອງ ແກ້ວເພັງຜຸຍ ຫົວໜ້າຫ້ອງສັນຕິບານ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໂດຍໃຫ້ຮູ້ວ່າ ສະພາບຂອບເຂດຊາຍແດນແມ່ນມີຄວາມສະຫງົບໂດຍພື້ນຖານ, ປະຊາຊົນມີສະຕິຕື່ນຕົວໃນການເຄົາລົບກົດໝາຍເຂົ້າອອກເມືອງ, ນາຍ ແລະ ພົນຕຳຫຼວດທີ່ເຮັດໜ້າທີ່ປະຈຳດ່ານຊາຍແດນກໍໄດ້ມີການເຄື່ອນໄຫວກວດກາລາດຕະເວນເປັນປົກກະຕິ. ທັງນີ້ກໍເພື່ອແນໃສ່ປ້ອງກັນສະກັດກັ້ນບັນຫາກໍ່ອາຊະຍາກຳທີ່ອາດຈະເກີດຂຶ້ນໄດ້ຢ່າງທັນການ, ໄປພ້ອມກັບການລົງໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດ, ເຮັດໃຫ້ປະຊາຊົນບ້ານທີ່ຢູ່ລຽບຕາມຊາຍແດນໄດ້ຮັບຮູ້ເຊື່ອມຊຶມ ແລະ ປະຕິບັດຢ່າງເຂັ້ມງວດ, ປັບປຸງແບບແຜນວິທີເຮັດວຽກ ແລະ ກໍ່ສ້າງກຳລັງສັນຕິບານ ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດເປັນກົກ ເພື່ອເຮັດໃຫ້ແນວຄິດຈິດໃຈອຸ່ນອຽນທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ, ມີລະບຽບວິໄນເຂັ້ມງວດ, ບໍລິສຸດສັດຊື່ຕໍ່ວຽກງານວິຊາສະເພາະ, ເຊິ່ງສະແດງອອກໃນ 6 ເດືອນຜ່ານມາ ສາມາດແກ້ໄຂບັນຫາຄົນເຂົ້າອອກເມືອງຜິດກົດໝາຍ ແລະ ເຫດການທີ່ເກີດຂຶ້ນກັບຄົນຕ່າງປະເທດຢ່າງມີຫຼັກການ. ໃນນັ້ນໄດ້ກວດພົບຄົນຕ່າງປະເທດເຂົ້າເມືອງຜິດກົດໝາຍ 25 ຄົນ, ມີຄົນລາວ ແລະ ຄົນຕ່າງປະເທດແຈ້ງເຂົ້າອອກປະຕູດ່ານ 21,684 ຄົນ, ພາຫະນະ 8,012 ຄັນ ແລະ ໄດ້ເຂົ້າຮ່ວມການແກ້ໄຂຄົນຕ່າງປະເທດທີ່ມີສ່ວນຮ່ວມພົວພັນກັບແກັງສະແກມເມີຈຳນວນ 130 ຄົນ ແລະ ວຽກງານອື່ນໆກໍມີຜົນສຳເລັດເຊັ່ນດຽວກັນ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການໃນຕໍ່ໜ້າ ຢ່າງກົງໄປກົງມາພາວະວິໄສ, ແທດເໝາະກັບສັງຄົມໃນປັດຈຸບັນ, ເພື່ອເຮັດໃຫ້ຮ່າງບົດສະຫຼຸບ ແລະ ທິດທາງແຜນການມີເນື້ອໃນສົມບູນເລິກເຊິ່ງ. ໃນໂອກາດນີ້, ພົນຈັດຕະວາ ເພັດສອນ ອິນສຸພັນ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕ້ອງເອົາໃຈໃສ່ເຮັດວຽກງານການເມືອງນຳພາແນວຄິດເປັນປົກກະຕິຕໍ່ເນື່ອງ, ສຸມໃສ່ປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້, ແບ່ງຄວາມຮັບຜິດຊອບໃນການຊີ້ນຳນຳພາ, ຕິດພັນກັບຄວາມຮູ້ຄວາມສາມາດ, ສ້າງພະນັກງານຫັນລົງຮາກຖານເພື່ອຕິດຕາມກວດກາສະພາບ ແລະ ບັນດາເປົ້າໝາຍຕ່າງໆ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ມີແບບແຜນວິທີເຮັດວຽກ, ສ້າງພະນັກງານສືບທອດປ່ຽນແທນ, ເປັນເຈົ້າການໃນການສ່ອງແສງລາຍງານໃຫ້ເປັນປົກກະຕິຕໍ່ເນື່ອງ, ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ມີປະສິດທິຜົນສູງ.